ຊຶ່ງກ່ອນໜ້ານີ້ປະມານທ້າຍເດືອນກັນຍາທີ່ຜ່ານມາ ໄດ້ມີແຈ້ງການໜຶ່ງສະບັບເນາະ ອອກມາກ່ຽວກັບໂຄງການລົດເມດ່ວນ ຫຼືວ່າ BRT ໃນນະຄອນຫຼວງວຽງຈັນນີ້ແຫຼະເນາະ ໃຫ້ມີການປັບປ່ຽນ ແລະ ແກ້ໄຂກ່ຽວກັບສະຖານີ ແລະ ເສັ້ນທາງຢູ່ໃນເສດຖາທິລາດ ກໍຄືຕັ້ງແຕ່ໜ້າວັດອິນແປງ ມາຫາດ້ານໜ້າຂອງທຳນຽບປະທານປະເທດເນາະ. ໃນຕອນນັ້ນເພິ່ນມີການສ້າງສະຖານີສອງຈຸດຢູ່ເຄິ່ງກາງເລີຍ ໃນເສັ້ນທາງວັນເວເນາະ. ປັດຈຸບັນນີ້ກໍແມ່ນໄດ້ມີການແກ້ໄຂໄປແລ້ວເນາະ ໃນຈຸດນັ້ນ ແລະ ລ່າສຸດເລີຍກໍຄືເປັນມື້ວັນທີ 12 ທັນວາ 2025 ທີ່ຜ່ານມານີ້ເອງເນາະ ໄດ້ມີແຈ້ງການອອກມາໃໝ່ເປັນອີກໜຶ່ງສະບັບເນາະ ລວມແລ້ວເປັນສອງສະບັບເລີຍເນາະ ກ່ຽວກັບໂຄງການດັ່ງກ່າວນີ້. ເຊິ່ງໃນເນື້ອໃນຂອງແຈ້ງການນີ້ຖືໄດ້ວ່າເປັນການປັບປຸງໃໝ່ເລີຍ. ແຕ່ກ່ອນເຮົາກໍຈະເຫັນໄດ້ວ່າທີ່ຂ້າພະເຈົ້າເຄີຍນຳສະເໜີໄປເນາະ ສຳລັບເສັ້ນທາງດັ່ງກ່າວນີ້ກໍແມ່ນເພິ່ນໄດ້ມີການຂະຫຍາຍຂອບທາງ ແລະ ກໍໄດ້ມີການສ້າງເສັ້ນທາງສະເພາະເນາະ ເອີ້ນວ່າທາງຂອງ BRT ຢູ່ໃຈກາງຂອງເສັ້ນທາງເລີຍເນາະ ຢູ່ທີ່ຖະໜົນໄກສອນ ພົມວິຫານ ຄືດັ່ງພາບທີ່ທຸກທ່ານເຫັນນີ້. ແຕ່ກ່ອນມັນຈະມີເປັນເຄີບຂັ້ນເນາະ ເອົາໄວ້ສະເພາະນັ້ນເອງເນາະ ຂອງລົດເມ BRT ແລະ ເພິ່ນໄດ້ມີແຈ້ງການອອກມາໃໝ່ເລີຍເນາະ ເຊິ່ງໃນເນື້ອໃນຂອງແຈ້ງການເພິ່ນກໍໄດ້ເລົ່າວ່າ ເຫັນດີໃຫ້ມີການປະຕິບັດເພີກຖອນເນາະ ຈ່າຍໃຫ້ຜູ້ຮັບເໝົາຕາມໜ້າວຽກເນາະ ທີ່ໄດ້ສຳເລັດຕົວຈິງ ແລະ ພ້ອມກັນນັ້ນໃຫ້ມີການແກ້ຕາມແບບຊີ້ນຳຂອງຂັ້ນເທິງເນາະ ຫຼືວ່າການຮື້ຖອນເຄີບຂັ້ນທາງທົ່ວໄປ ແລະ BRT ເນາະ ກໍຄືດັ່ງພາບທີ່ທຸກທ່ານເຫັນນີ້ເລີຍເນາະ ເພິ່ນໃຫ້ມີການຮື້ຖອນອອກເລີຍເນາະ. ກໍຄືປັດຈຸບັນນີ້ທີ່ເຫັນທີ່ຂ້າພະເຈົ້າເຄີຍນຳສະເໜີ ນັບຕັ້ງແຕ່ທາງດ້ານໜ້າເນາະ ຂອງມະຫາວິທະຍາໄລແຫ່ງຊາດເນາະ ໄປຈົນຮອດສວນສາທາລະນະເຈົ້າຟ້າງຸ່ມ ທີ່ເພິ່ນມີການສ້າງເຄີບ ຫຼືວ່າແນວກັ້ນນີ້ ແມ່ນໃຫ້ຮື້ຖອນອອກເບິດເລີຍ ແລ້ວໃຫ້ປ່ຽນເປັນການແຕ້ມເສັ້ນແທນເນາະ ຄືດັ່ງພາບທີ່ທຸກທ່ານເຫັນຢູ່ບໍລິເວນນີ້ ແມ່ນຢູ່ຈຸດຂອງໂພນເຄັງນັ້ນເອງເນາະ. ແລະ ກ່ອນໜ້ານີ້ອີກເນາະ ກໍຈະມີການທົດລອງແລ່ນຂອງລົດເມ BRT. ດຽວຂ້າພະເຈົ້າຊິພາທຸກທ່ານໄປລຽບລຽງຕາມໄທມລາຍເນາະ ຂອງແຈ້ງການຕ່າງໆ ແລະ ຄວາມເຄື່ອນໄຫວທີ່ໄປທີ່ມາຂອງໂຄງການນີ້ເນາະ. ຈະພາທຸກທ່ານເລີ່ມຈາກແຈ້ງການສະບັບລ່າສຸດ ກໍຄືວັນທີ 12 ທັນວາ 2025 ເນາະ ແລ້ວກໍເຫັນພາບຕົວຈິງໄປນຳເລີຍ ກ່ຽວກັບການປະຕິບັດຂອງແຈ້ງການດັ່ງກ່າວນີ້ ກໍຄືແມ່ນເພິ່ນໄດ້ມີສັ່ງໃຫ້ມີການເພີກຈ່າຍເນາະ ໃຫ້ຜູ້ຮັບເໝົາຕາມໜ້າວຽກຕົວຈິງເນາະ ທີ່ໄດ້ສຳເລັດ ອັນນັ້ນຂໍ້ທີໜຶ່ງ ແລ້ວກໍພ້ອມກັນນັ້ນໃຫ້ມີການດັດແກ້ຕາມການຊີ້ນຳຂອງຂັ້ນເທິງເນາະ ຮື້ຖອນເຄີບກັນທາງທົ່ວໄປ ແລະ BRT ແລະ ອື່ນໆເນາະ. ໃນກໍລະນີຜູ້ສະໜອງທຶນເນາະ ສາກົນຍຸຕິການສະໜອງທຶນ ກໍໃຫ້ມີການສະຫຼຸບຂາດຕົວເນາະ ປິດບັນຊີຂອງໂຄງການນັ້ນເອງ ໂດຍບໍ່ໃຫ້ມີຜົນກະທົບການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. ກໍຄືໃນປະເດັນຫຼັກໆເລີຍຂອງແຈ້ງການສະບັບລ່າສຸດນີ້ ກໍແມ່ນໃຫ້ມີການເອົາເຄີບເນາະ ຫຼືວ່າແນວກັ້ນທາງຂອງລົດເມ BRT ເນີ້ຍ ຄືທີ່ທຸກທ່ານເຫັນຢູ່ນີ້ເນາະ ທີ່ເປັນຂາວແດງນີ້ອອກເລີຍເນາະ ແລ້ວກໍໃຫ້ມີການນຳເອົາຢາງໝາກຕອຍຫັ້ນເນາະ ກັບມາທັບ ແຕ່ຈະໃຫ້ມີການແຕ້ມເສັ້ນ ກໍຄືມີເສັ້ນສີເຫຼືອງສອງເສັ້ນນັ້ນແທນເນາະ. ແຕ່ກໍຍັງບໍ່ໄດ້ໝາຍຄວາມວ່າເພິ່ນມີການຍົກເລີກໂຄງການດັ່ງກ່າວເນາະ, ໂຄງການດັ່ງກ່າວນີ້ກໍຍັງຈະດຳເນີນໄປຢູ່ເນາະ. ແຕ່ໃນສ່ວນທີ່ເປັນເສັ້ນທາງສະເພາະ ແມ່ນເພິ່ນຈະໄດ້ມີການມ້າງເຄີບນີ້ອອກເນາະ. ໃນແຈ້ງການນີ້ແມ່ນຈະຕາມແລວຂອງເສັ້ນທາງຂອງລົດເມດ່ວນນີ້ ກໍຄືນັບຕັ້ງແຕ່ໃນສ່ວນທີ່ເອີ້ນວ່າໜ້າມະຫາວິທະຍາໄລແຫ່ງຊາດ ທັງເປັນຈຸດເລີ່ມຕົ້ນ ແລ້ວກໍຈຸດສິ້ນສຸດເນາະ ໄປຈົນຮອດສວນສາທາລະນະເຈົ້າຟ້າງຸ່ມເນາະ ໃຫ້ມີການເອົາອອກເບິດເລີຍເນາະ. ແລ້ວໃນວິດີໂອນີ້ ຂ້າພະເຈົ້າກໍຊິພາທຸກທ່ານໄປໄລ່ເບິ່ງ ນັບຕັ້ງແຕ່ເສັ້ນທາງເນາະ ຂອງ BRT ທີ່ແລ່ນໃນຕົວເມືອງນະຄອນຫຼວງວຽງຈັນເລີຍ ວ່າຈະມີການອັບເດດເປັນແນວໃດ ແລ້ວກໍມີການປ່ຽນແປງເປັນແນວໃດເນາະ. ເຊິ່ງແຈ້ງການນີ້ແມ່ນເປັນແຈ້ງການສະບັບລ່າສຸດເລີຍເນາະ ທີ່ລົງວັນທີ 12 ທັນວາເນາະ ກໍຄືແມ່ນໃຫ້ມ້າງອອກເບິດເລີຍຕາມແລວນີ້. ແຕ່ວ່າຈຸດນີ້ເພິ່ນກໍຍັງບໍ່ທັນໄດ້ມ້າງ ແຕ່ທີ່ສັງເກດໄດ້ລະແມ່ນເຄີບທີ່ຢູ່ໃກ້ໆກັນກັບສະຖານີ BRT ແມ່ນເພິ່ນຍັງຈົ່ງເອົາໄວ້ຢູ່ເນາະ. ໃນບາງຈຸດເພິ່ນກໍຈະມ້າງອອກໄປນັ້ນເອງເນາະ ແລ້ວກໍເພິ່ນກໍຈະມີຂໍ້ກຳນົດຕ່າງໆຕື່ມອີກເນາະ ແລ້ວກໍຈະມີການປັບປຸງແນວໃດ ປ່ຽນແປງແນວໃດ ກໍຊິອັບເດດໃຫ້ທຸກທ່ານໄດ້ຮັບຊົມຕື່ມ. ແຕ່ວ່າປັດຈຸບັນນີ້ກໍແມ່ນເພິ່ນມີການດັດແກ້ໃໝ່ເນາະ ຄືທີ່ຂ້າພະເຈົ້າເກີ່ນເອົາໄປໃນເບື້ອງຕົ້ນນັ້ນເອງເນາະ ກ່ອນໜ້າທີ່ຈະມີແຈ້ງການສະບັບລ່າສຸດຂອງມື້ວັນທີ 12 ທັນວາ 2025 ເນາະ. ກ່ອນໜ້ານີ້ກໍຄື ຂອງວັນທີ 26 ກັນຍາ 2025 ເນາະ ເພິ່ນກໍໄດ້ມີການແຈ້ງການອອກມາຄືກັນເນາະ. ແຕ່ໃນແຈ້ງການກ່ອນໜ້ານີ້ກໍແມ່ນໃຫ້ມີການຮື້ຖອນສະຖານີ BRT ເນາະ ແລ້ວກໍມີການຮື້ເຄີບເນາະ ອອກຄືກັນເດ້ເນາະທຸກທ່ານ. ແຕ່ວ່າແຈ້ງການສະບັບທີໜຶ່ງຫັ້ນແມ່ນຈະຢູ່ໃນສ່ວນຂອງເສັ້ນທາງເສດຖາທິລາດເນາະ ຢູ່ທີ່ທາງດ້ານໜ້າຂອງວັດອົງຕື້ເນາະ ແລ້ວກະຢູ່ໃນບໍລິເວນໂຮງແຮມທີ່ຕິດກັນກັບນ້ຳພຸນັ້ນເອງເນາະ. ກ່ອນໜ້ານີ້ມັນຈະມີສອງສະຖານີເນາະ ທີ່ໄປຕັ້ງເອົາໄວ້ໃນເຄິ່ງກາງເລີຍ ແຕ່ວ່າເສັ້ນທາງເສັ້ນນັ້ນເປັນເສັ້ນທາງວັນເວເນາະ. ປັດຈຸບັນນີ້ເພິ່ນກະມີການດັດແກ້ໃໝ່ ເອົາອອກແລ້ວ ແລ້ວເພິ່ນກະກຳລັງທີ່ຈະມີການສ້າງສະຖານີໃໝ່ໃຫ້ມັນເໝາະສົມ ແທດເໝາະເນາະ ເພາະວ່າເສັ້ນທາງດັ່ງກ່າວເປັນເສັ້ນທາງທີ່ມີ ເອີ້ນວ່າສະຖານທີ່ທ່ອງທ່ຽວໃຈກາງເມືອງຂອງເຮົານັ້ນເອງເນາະທຸກທ່ານ. ອັນນີ້ກໍເປັນແຈ້ງການສອງສະບັບເນາະ ກ່ຽວກັບການດັດແກ້ ແກ້ໄຂໃໝ່ຂອງໂຄງການ BRT ແລະ ຂອງເສັ້ນທາງນັ້ນເອງ. ຄືດັ່ງທີ່ທຸກທ່ານຈະໄດ້ເຫັນເນາະວ່າໃນໂມງເລັ່ງດ່ວນ ໂດຍສະເພາະແມ່ນໃນຊ່ວງຕອນເຊົ້າ ເວລາ 7 ໂມງຫາ 9 ໂມງ ແລ້ວກໍຕອນແລງເນາະ ເວລາ 4 ໂມງຫາ 6 ໂມງນີ້ ຖືວ່າເປັນໂມງທີ່ມີການສັນຈອນຫຼາຍທີ່ສຸດເລີຍເນາະ ແລະ ເຮົາກໍຈະເຫັນໄດ້ວ່າມີພາບບັນຍາກາດຜູ້ຄົນນີ້ຈະເດີນທາງເຂົ້າມາໃນຕົວເມືອງ ແລ້ວກໍເດີນທາງກັບນັ້ນເອງ. ສ່ວນຫຼາຍທີ່ເດີນທາງເຂົ້າມາແມ່ນເລີ່ມຢູ່ສອງເສັ້ນທາງເນາະ ນັບຕັ້ງແຕ່ເສັ້ນທາງເລກທີ 10 ກໍຄືມາຕັ້ງແຕ່ທາງງ່ອນເລີຍເນາະ ເຂົ້າມາໃນຕົວເມືອງ ແລ້ວກໍມາປະຈົບກັນຢູ່ທີ່ວົງວຽນດອນນູນ. ມາຈາກເສັ້ນທາງເລກທີ 13 ໃຕ້ກໍມາຈົບຢູ່ທີ່ວົງວຽນດອນນູນ ແລະ ມຸ່ງໜ້າເຂົ້າມາເສັ້ນທາງ ເອີ້ນວ່າຖະໜົນໄກສອນພົມວິຫານ ເຂົ້າມາໃນຕົວເມືອງເນາະ. ຖືວ່າໄດ້ວ່າໃນໂມງນັ້ນການສັນຈອນຖືວ່າຕິດພໍສົມຄວນເລີຍ. ເຊິ່ງກ່ອນໜ້ານີ້ໃນຕົ້ນເດືອນພະຈິກທີ່ຜ່ານມາເນາະ ກໍໄດ້ມີແຈ້ງການອອກມາໜຶ່ງສະບັບຄືກັນເນາະ ກ່ຽວກັບໂຄງການດັ່ງກ່າວນີ້ແຫຼະ ແຕ່ວ່າເປັນແຈ້ງການກ່ຽວກັບການທົດລອງແລ່ນຂອງລົດເມດ່ວນ ຫຼືວ່າ BRT ນີ້ເປັນໄລຍະເວລາ 2 ເດືອນເນາະ ກ່ອນຈະມີການແລ່ນຕົວຈິງໃນປີ 2026 ກໍຄືຕົ້ນເດືອນນັ້ນເອງເນາະ. ອັນນີ້ຕາມແຜນ ຕາມທີ່ເພິ່ນໄດ້ອອກຂ່າວມາເນາະ ຂ້າພະເຈົ້າກໍນຳມາເລົ່າຕໍ່. ເຊິ່ງໃນເນື້ອໃນຂອງແຈ້ງການທີ່ລົງໃນວັນທີ 7 ພະຈິກ 2025 ເນາະ ເພິ່ນກໍໄດ້ລະບຸເອົາໄວ້ວ່າ ອົງການປົກຄອງນະຄອນຫຼວງວຽງຈັນເນາະ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ຜູ້ປະຕິບັດໂຄງການເນາະ ຈຶ່ງເຫັນດີໃຫ້ມີການຈັດຕັ້ງທົດລອງແລ່ນລົດເມ BRT ນີ້ເນາະ ເປັນໄລຍະເວລາ 2 ເດືອນເນາະ. ເຊິ່ງໃນຊ່ວງຂອງການທົດລອງແມ່ນເພິ່ນຈະບໍ່ໄດ້ມີການເສຍບໍລິການເນາະ ເສຍຄ່ານັ້ນເອງ, ແຕ່ວ່າຫຼັງຈາກທີ່ໄດ້ເປີດຕົວຈິງແລ້ວເນາະ ເພິ່ນກໍຈະໄດ້ມີການເກັບຄ່າບໍລິການໃນການນຳໃຊ້ເນາະ ແຕ່ລະສະຖານີນັ້ນເອງ. ເຊິ່ງທີ່ໄດ້ຮູ້ມາເນາະ ທີ່ຂ້າພະເຈົ້າຮູ້ມາແມ່ນເພິ່ນກໍຈະມີການເກັບແບບການຈ່າຍຜ່ານກາດນັ້ນເອງເນາະ, ເພິ່ນຈະມີເປັນກາດ. ໃນວິດີໂອທີ່ຜ່ານມາ ຂ້າພະເຈົ້າໄດ້ພາທຸກທ່ານໄປເບິ່ງເນາະ ກ່ຽວກັບຂອງລົດເມ BRT ໄດ້ກະທົດລອງນັ່ງເນາະ, ເພິ່ນກໍຈະເຫັນໄດ້ວ່າຕອນທີ່ເຮົາຂຶ້ນລົດໄປເນາະ ກໍຈະມີເປັນບ່ອນໃຫ້ເຮົາມີສະແກນບັດຈ່າຍຄ່າສະຖານີນັ້ນເອງເດີ. ໃນຊ່ວງທີ່ເພິ່ນມີການທົດລອງແລ່ນ ເພິ່ນກໍບໍ່ໄດ້ມີການແລ່ນເຕັມທຸກສະຖານີເລີຍເນາະ, ເພິ່ນກໍຈະແລ່ນພຽງຕັ້ງແຕ່ແປດສະຖານີ ກໍຄືເລີ່ມຕັ້ງແຕ່ວິວມໍເນາະ, ໂຮງຮຽນ SOS ເນາະ, ສູນ ICTC, ໂພນພະເນົາ, ໂພນເຄັງ, ສຸພານຸວົງ ແລະ ໂພນສະອາດ, ປະຕູໄຊ ດ້ານໜ້າກະຊວງໂຍທາທິການ ແລະ ຂົນສົ່ງນັ້ນເອງ. ໃນຊ່ວງຂອງການທົດລອງແລ່ນໃນຕອນນັ້ນຫັ້ນລະແມ່ນເພິ່ນຈະແລ່ນຕັ້ງແຕ່ 7 ໂມງເຊົ້າເນາະ ຫາ 19 ໂມງນັ້ນເອງເນາະ. ໃນຕອນນັ້ນຂ້າພະເຈົ້າກໍພາທຸກທ່ານໄປນັ່ງ ແລ້ວກໍເຮົາກໍຈະໄດ້ເຫັນບັນຍາກາດເນາະ ຂອງການນຳໃຊ້ຈັ່ງຊີ້ຫັ້ນນະ. ແລ້ວກ່ອນທີ່ຈະມີແຈ້ງການສະບັບລ່າສຸດ ກໍຄືເພິ່ນໄດ້ມີການຢຸດໃຫ້ບໍລິການລົດເມ BRT ຫຼືວ່າແລ່ນທົດລອງນີ້ຊົ່ວຄາວກ່ອນເນາະ, ເພາະວ່າຍັງຢູ່ໃນຊ່ວງຂອງການດັດແກ້ເນາະ ກ່ຽວກັບນີ້ແຫຼະນະ ເສັ້ນທາງດັ່ງກ່າວ. ກໍຄືເພາະວ່າປັດຈຸບັນນີ້ເນາະ ເພິ່ນໄດ້ມີການຮື້ຖອນກ່ຽວກັບເຄີບນີ້ອອກ ແລ້ວກໍມີການດັດແກ້ໃໝ່ເນາະ ໃຫ້ມັນເໝາະສົມໃນການນຳໃຊ້ຖະໜົນຂອງບ້ານເຮົາເນາະ ຄືດັ່ງທີ່ທຸກທ່ານໄດ້ເຫັນນີ້. ເພາະວ່າໂຄງການດັ່ງກ່າວນີ້ ສິ່ງທີ່ຂ້າພະເຈົ້າໄດ້ເຫັນມາໃນການປ່ຽນແປງຂອງຕົວເມືອງຂອງເຮົາ ໄດ້ເຫັນໄດ້ວ່າມັນສ້າງສີສັນ ແລ້ວກໍບັນຍາກາດເນາະ ທີ່ໄດ້ເຫັນສິ່ງໃໝ່ໆເຂົ້າມາ. ໂດຍສະເພາະແລ້ວເນາະ ເຮົາກໍຈະເຫັນວ່າໃນຕົວເມືອງ ໃນຈຸດທີ່ເອີ້ນວ່າເສັ້ນທາງແຫ່ງການທ່ອງທ່ຽວເນາະ ເພິ່ນກໍໄດ້ມີການສ້າງ ເສັ້ນທາງໃໝ່ ຂະຫຍາຍເສັ້ນທາງ ໂດຍສະເພາະຢູ່ທີ່ສີຫອມເນາະ. ຂ້າພະເຈົ້າກໍເຄີຍພາທຸກທ່ານໄປເບິ່ງບັນຍາກາດສີຫອມແລ້ວເນາະ ກໍເຫັນໄດ້ວ່າເພິ່ນສ້າງຈຸດຈອດລົດສະເພາະ ຈຸດສິ່ງ ແນວກັ້ນສຳລັບຄົນຍ່າງຈັ່ງຊີ້ເນາະ. ອັນນີ້ກໍແມ່ນຢູ່ໃນບໍລິເວນແຖວໆບ້ານສີວິໄລເນາະ ເພິ່ນກຳລັງມີການຮື້ຖອນຢູ່ ເພາະວ່າເພິ່ນກໍເລີ່ມເຮັດມາຕັ້ງແຕ່ມີແຈ້ງການອອກມາ ກໍຄືວັນທີ 12 ທັນວາເນາະ ມື້ນີ້ກໍເປັນມື້ວັນທີ 22 ແລ້ວເນາະ. ຈະພາທຸກທ່ານອອກມາເບິ່ງໃນອີກໜຶ່ງຈຸດເນາະ ໃນໃຈກາງເມືອງເລີຍ ໂດຍສະເພາະແມ່ນເສັ້ນທາງແຄມຂອງ ເກົ້າເສັ້ນທາງເນາະ ທີ່ຈະໄດ້ມີການປັບປ່ຽນໃນເລື່ອງຂອງການນຳໃຊ້ເສັ້ນທາງໃໝ່ ຈາກແຕ່ເດີມເນາະ ທີ່ທຸກທ່ານເຫັນຢູ່ນີ້ ກໍແມ່ນເວລາເຮົາຈະໄປທາງສະໜາມບິນເນາະ ກໍຕ້ອງຂີ່ຂຶ້ນເທິງ ແຕ່ວ່າຕໍ່ໜ້າໄປເສັ້ນທາງດັ່ງກ່າວນີ້ກໍຈະໄດ້ມີການປ່ຽນທິດທາງ ກໍຈະມີທາງເປັນລົງເນາະ. ແລ້ວທຸກທ່ານຈະເຫັນເນາະວ່າຟາກທັງສອງດ້ານເລີຍ ເພິ່ນຈະມີການສ້າງເປັນລັອກໃນການຈອດລົດໃນຕໍ່ໜ້າເນາະ ເພາະວ່າໃນປັດຈຸບັນນີ້ແມ່ນບໍ່ໄດ້ມີເນາະ ກ່ອນໜ້ານີ້ຫັ້ນນະ ແຕ່ວ່າເພິ່ນຫາກໍເອົາມາແຕ້ມໃໝ່ ເພາະວ່າເກົ້າເສັ້ນທາງອ້ອມແອ້ມໃນເຂດພື້ນທີ່ນີ້ຈະໄດ້ມີການປັບປ່ຽນໃໝ່. ປັດຈຸບັນນີ້ເຫັນວ່າເພິ່ນມີການແຕ້ມເສັ້ນທາງໄປແລ້ວ ແຕ່ວ່າກໍຍັງບໍ່ທັນໄດ້ມີການນຳໃຊ້ຫຍັງເທື່ອເນາະ ບາງຈຸດກໍເພິ່ນຍັງປະຕິບັດຢູ່ ໂດຍສະເພາະແລ້ວສີ່ແຍກສາມແຍກ ແມ່ນມີການຕິດຕັ້ງໄຟອຳນາດໃໝ່ໃສ່ແລ້ວເນາະ ຈາກທີ່ບໍ່ມີໄຟອຳນາດ ມີໄຟອຳນາດ ແລ້ວກໍໄດ້ເປີດນຳໃຊ້ໄປແລ້ວ ກໍມີໃນບາງສ່ວນ. ໃນຈຸດນີ້ເນາະ ກໍຈະແມ່ນຂີ່ໂຄ້ງອອກໄປໃນສ່ວນນັ້ນເອງເນາະ ເຮົາຈະສັງເກດເຫັນລູກສອນເລີຍ. ອັນນີ້ແມ່ນຂ້າພະເຈົ້າຍັງຂັບແບບເດີມຢູ່ເນາະ ແຕ່ວ່າແບບໃໝ່ຈະແມ່ນຂັບຕາມລູກສອນເດ້ ກໍຄືປ່ຽນທິດທາງເລີຍແຫຼະເນາະທຸກທ່ານ. ແລ້ວທາງດ້ານໜ້ານະ ກໍຈະແມ່ນເປັນສີ່ແຍກໄຟແດງ ທາງດ້ານຈຸດຂອງທະນາຄານພັດທະນາລາວເນາະ ກໍຄືຈະແມ່ນເປັນແລວຂອງເສັ້ນທາງຂອງລົດເມດ່ວນນັ້ນເອງ. ດຽວຈະພາທຸກທ່ານເຂົ້າໄປເບິ່ງເດີ ມັນຈະໄປຕາມເສັ້ນທາງຈຸດນີ້ ແລ້ວກໍຈະໂຄ້ງເນາະ ອອກໄປໃນທາງດ້ານໜ້າຂອງໂຮງແຮມຄາວພລາຊາ ຫຼືວ່າຮອລິອິນເນາະ ກໍຄືຈຸດນີ້ເອງເນາະ ກໍຈະແມ່ນໂຄ້ງທາງຈຸດນີ້. ຈຸດນີ້ເພິ່ນກໍຈະມີການປ່ຽນທິດເສັ້ນທາງຄືກັນເນາະ ຕາມຮູບແບບເລີຍ ກໍຄ່ອນຂ້າງວ່າຈະສັບສົນຢູ່ທຸກທ່ານເນາະ. ໃນປັດຈຸບັນນີ້ທີ່ຂ້າພະເຈົ້າທ່ຽວ ແລ້ວກໍໄດ້ເຫັນມີການແຕ້ມ ກໍຮູ້ສຶກວ່າສັບສົນຢູ່ ແຕ່ກໍຕ້ອງໄດ້ມີທຳຄວາມເຂົ້າໃຈໃໝ່ເນາະ ໃນການນຳໃຊ້ໃນອະນາຄົດ. ຕອນປັດຈຸບັນນີ້ເຮົາກໍໄດ້ສຶກສາໄປ ແລະ ໃນບາງຈຸດເນາະ ເພິ່ນໄດ້ມ້າງເຄີບອອກ ແຕ່ວ່າເພິ່ນໄດ້ນຳເອົາເປັນແທ່ງຢາງເນາະ ທີ່ທຸກທ່ານເຫັນຢູ່ນີ້ນະ ມາກັ້ນແທນເນາະ. ແລ້ວກໍຈຸດທີ່ຢູ່ໃກ້ໆກັບສະຖານີແບບນີ້ຫັ້ນນະ ທີ່ເປັນເຄີບເນາະ ແມ່ນເພິ່ນບໍ່ໄດ້ມ້າງເນາະເດ້ທຸກທ່ານເນາະ. ເຮົາຊິເຫັນວ່າເພິ່ນມ້າງຕັ້ງແຕ່ຈຸດກາຍຈາກຈຸດນີ້ໄປ. ອັນນີ້ກໍຄືແມ່ນລົດເມຈະມາແລ່ນໃນຟາກຂອງທາງດ້ານນີ້ ແລ້ວກໍຈະໄປໂຄ້ງຢູ່ໃນສ່ວນຂອງທາງໂຄ້ງທາງດ້ານໜ້າເນາະ ແລ້ວກໍຈະໂຄ້ງກັບເຂົ້າໄປໃນເສັ້ນທາງເສດຖາທິລາດນັ້ນເອງ. ທຸກຄົນສັງເກດຟາກທາງກ້ຳຂວາມື ຟາກທາງກ້ຳຂວາມືຂອງທຸກທ່ານເນາະ ຈະເຫັນວ່າມີອີກໜຶ່ງໂຄງການເນາະ ທີ່ເພິ່ນກຳລັງດຳເນີນຢູ່ ເພິ່ນຈະສ້າງເປັນທີ່ພັກອາໄສເນາະ ເປັນໂຄງການໃໝ່ນັ້ນເອງເນາະ ທີ່ດຳເນີນຢູ່ໃນປັດຈຸບັນນີ້. ເພິ່ນຫາກະມີການເປີດໂຄງການໄປເມື່ອບໍ່ດົນມານີ້ເອງເດ້ເນາະ ເປັນຂະໜາດໃຫຍ່ເລີຍເນາະ ໃກ້ໆກັນກັບໂຮງແຮມຄາວພລາຊານີ້ ທາງດ້ານນີ້ເອງ ກໍຄືເປັນສິ່ງທີ່ໃໝ່ເຂົ້າມາໃນປັດຈຸບັນນີ້. ໃນວິດີໂອທີ່ຜ່ານມາເນາະ ຂ້າພະເຈົ້າພາທຸກທ່ານໄປທ່ຽວຊົມບັນຍາກາດຂອງປະຊາຊົນຢູ່ທີ່ບ້ານດອນຈິງຊູ່. ເຮົາກໍຈະແນມຈາກດອນ ແລ້ວກໍເຂົ້າມາຟາກຂອງທາງນະຄອນຫຼວງວຽງຈັນຂອງເຮົາ ຈະເຫັນວ່າມີເປັນຕຶກອາຄານທີ່ຢູ່ລຽບຕາມແຄມແມ່ນ້ຳຂອງຫັ້ນເພີ່ມຂຶ້ນເນາະ. ຂ້າພະເຈົ້າກໍເຫັນແລ້ວ ໂອ້ ມັນກໍຮູ້ສຶກແປກໆຕາໄປໜ້ອຍໜຶ່ງເນາະ. ນີ້ເນາະທຸກທ່ານ ແຕ່ກ່ອນນີ້ມັນກໍຈະມີເຄີບເນາະ ແຕ່ປັດຈຸບັນນີ້ເອົາເຄີບອອກແລ້ວ ແຕ່ກໍມາໃຊ້ເປັນແທ່ງຢາງແທນເນາະ ໃນຈຸດນີ້ເນາະ. ໃນເປົ້າໝາຍຂອງເພິ່ນກໍຄື ແຕ່ກ່ອນນະ ຕາມໂຄງການຂອງເພິ່ນກໍຈະສ້າງເສັ້ນທາງສະເພາະເນາະ ໃຫ້ມີແຕ່ລົດເມ BRT ແລ່ນເນາະ ເພື່ອຄວາມສະດວກສະບາຍ ເພາະວ່າມັນເປັນລົດເມດ່ວນເນາະ. ແຕ່ວ່າມາບວກກັບສະພາບຕົວຈິງໃນທີ່ເພິ່ນນັບຕັ້ງແຕ່ທີ່ເພິ່ນສ້າງມາ ແລ້ວກະມີການທົດລອງມາ ແລ້ວກະຈຶ່ງໄດ້ມີການແຈ້ງການຕົວໃໝ່ອອກມາເນາະ. ຂ້າພະເຈົ້າກະເຫັນດີນຳແຈ້ງການຢູ່ ເພາະວ່າໜຶ່ງເນາະ ຈາກທີ່ໄດ້ນຳໃຊ້ເສັ້ນທາງມາ ກະຮູ້ສຶກວ່າໃນບາງຈຸດເນາະ ມັນກະແຄບເນາະ ແລ້ວກະບາງຈຸດກະຄືເຮົາທີ່ເຫັນແຫຼະເນາະວ່າ ຄົນລາວເຮົານຳໃຊ້ເສັ້ນທາງນີ້ກະເວົ້າເຖິງກົດລະບຽບກະຍັງບໍ່ທັນໄດ້ເຄັ່ງຄັດພໍສົມຄວນ. ບາງຈຸດນີ້ເພິ່ນກະຈະມີການຈອດຊື້ເຄື່ອງບໍ່ເນາະ ບາງຈຸດກະມີການຈອດຕາມແຄມທາງ ກະເລີຍເຮັດໃຫ້ວ່າໃນສອງເສັ້ນທາງຫັ້ນມັນແຄບຂຶ້ນຕື່ມ ໂດຍສະເພາະແມ່ນໂມງເລັ່ງດ່ວນໃນບາງຈຸດເນາະ ທີ່ຢູ່ຕິດກັນກັບສະຖາບັນການສຶກສາເນາະ ໂດຍສະເພາະແມ່ນໜ້າໂຮງຮຽນນີ້ແຫຼະ ມັນກະໄດ້ມີການຈອດຮັບນັກຮຽນຈັ່ງຊີ້ຫັ້ນນະ ແລ້ວກະເຮັດໃຫ້ວ່າການສັນຈອນແອອັດຂຶ້ນ ແອອັດຕື່ມເນາະ. ອັນນີ້ກໍຄືເປັນບັນຫາໃນປັດຈຸບັນເນາະ ທີ່ຊາວນະຄອນຫຼວງວຽງຈັນທີ່ນຳໃຊ້ເສັ້ນທາງຕ່າງໆ ບໍ່ສະເພາະຕັ້ງແຕ່ຖະໜົນໄກສອນ ພົມວິຫານ ມີຫຼາຍໆເສັ້ນທາງເລີຍເນາະ ໃນຂອບເຂດຕົວເມືອງໃນນະຄອນຫຼວງວຽງຈັນຂອງເຮົາ ເພາະວ່າປັດຈຸບັນນີ້ການນຳໃຊ້ຍານພາຫະນະແມ່ນເພີ່ມຂຶ້ນເນາະ ແຕ່ວ່າໃນເສັ້ນທາງຈຸດຕ່າງໆ ກໍຖືໄດ້ວ່າທີ່ເຈີກັບບັນຫາທີ່ຂ້າພະເຈົ້າກ່າວໄປໃນຫວ່າງກີ້ນີ້ເອງ ກໍຄືການຈອດລຽບແຄມທາງເນາະ ຫຼັງຈາກສອງເລນເນາະ ກໍເຫຼືອເລນດຽວ ແລ້ວກໍເວລາລົດມາກໍມາພ້ອມກັນຈັ່ງຊີ້ເນາະ. ອັນນີ້ກໍຄືສິ່ງທີ່ເຈີ ແລະ ຢູ່ໃນສ່ວນນີ້ນະ ທີ່ຂ້າພະເຈົ້າເວົ້າໄປວ່າ ແຈ້ງການສະບັບທຳອິດເນາະ ທີ່ລົງໃນວັນທີ 26 ກັນຍາເນາະ 2025 ເນາະ ກໍຄືເສັ້ນທາງເສດຖາທິລາດນີ້ ເພິ່ນຈະສ້າງເປັນທ່ານສິບໝໍ້ເນາະ ຂອງລົດເມ BRT ນີ້ແຫຼະເນາະທຸກທ່ານ. ແຕ່ວ່າເພິ່ນກະມີການສ້າງເນາະ ສະຖານີສອງຈຸດນະ ຢູ່ໃນເສັ້ນທາງນີ້ ແຕ່ຢູ່ເຄິ່ງກາງເລີຍເນາະ. ນີ້ ແຕ່ກ່ອນມັນຈະມີໜຶ່ງສະຖານີໄດ໋ເນາະ ຢູ່ບໍລິເວນຂອງວັດອົງຕື້ ກົງກັນຂ້າມກັບໃນຟາກຂອງວັດໄຫໂສກນີ້ເນາະ ໃນຈຸດທີ່ຂ້າພະເຈົ້າຂັບລົດຢູ່ແຫຼະ. ແຕ່ວ່າປັດຈຸບັນນີ້ເພິ່ນໄດ້ມີການຮື້ຖອນອອກໄປແລ້ວເນາະ ແລະ ໃນຈຸດນີ້ກໍຍັງຈະມີສະຖານີຄືເກົ່າຢູ່ເນາະ ແຕ່ວ່າເພິ່ນມີການປັບປ່ຽນຮູບແບບໃໝ່ ຫຼັງຈາກທີ່ເພິ່ນມີການຮື້ຖອນໄປແລ້ວເນາະ ຂ້າພະເຈົ້າກໍຍັງບໍ່ໄດ້ເຫັນເທື່ອວ່າເພິ່ນຈະສ້າງໃໝ່ນີ້ຈະສ້າງຢູ່ໃນແບບໃດ. ແຕ່ວ່າປັດຈຸບັນນີ້ເຫັນເພິ່ນມີການແຕ້ມເສັ້ນແລວຂອງ BRT ນີ້ລຽບຮ້ອຍແລ້ວເນາະ. ຈະສັງເກດເຫັນວ່າມີທາງລູກສອນຊີ້ຂຶ້ນ ແລ້ວກະລູກສອນຊີ້ລົງ ແລ້ວກະຈຸດທີ່ເປັນແຕ້ມສີຟ້ານີ້ນະ ແຕ້ມສີຟ້ານີ້ ຖ້າເຮົາໄປປຽບທຽບໃສ່ກັນກັບຈຸດທີ່ເປັນສະຖານີຂອງ BRT ກໍຄືແມ່ນເປັນຈຸດຈອດເນາະ. ຂ້າພະເຈົ້າຄິດວ່າຕ້ອງແມ່ນເປັນຈຸດຈອດຂອງລົດເມ BRT ນັ້ນເອງເນາະ. ແລະ ໃນອະນາຄົດເນາະ ການທີ່ເຮົາຈະຂັບລົດເຂົ້າມານີ້ ທີ່ເປັນລົດທົ່ວໄປ ແມ່ນເພິ່ນຈະບໍ່ໃຫ້ເອົາມາແລ່ນເນາະ ຕາມທີ່ຂ້າພະເຈົ້າໄດ້ໄປຟັງໃນຄລິບທີ່ເພິ່ນໃຫ້ສຳພາດເນາະ ໃນລາຍການໜຶ່ງເນາະ ຂອງຄົນລາວເຮົານີ້ເນາະ ທີ່ເພິ່ນມີການເຈາະຈິ້ມ ແລ້ວກະມີການລົງເລິກເນາະ ກ່ຽວກັບໂຄງການດັ່ງກ່າວນີ້ ທີ່ເພິ່ນໄດ້ລະບຸໄວ້ວ່າເພິ່ນຈະມີສ້າງຈຸດຈອດລົດສະເພາະເນາະ ໃຫ້ເອົາໄວ້ໃນບ່ອນຈອດລົດສະເພາະ ແລ້ວກະຈຸດທີ່ໄປໄດ້ໃນຈຸດສະເພາະນັ້ນເອງເນາະ. ຈຸດນີ້ກະຈະມີການເພີ່ມໄຟແດງເຂົ້າມາເນາະ. ສິ່ງທີ່ເຫັນໃນປັດຈຸບັນການປ່ຽນແປງເນາະ ໃນຂອບເຂດຂອງຕົວເມືອງເລີຍຂອງເຮົາ ແລ້ວກໍຈະເຫັນໄດ້ວ່າເສັ້ນທາງເພິ່ນກໍໄດ້ມີການປູໜ້າຢາງໃໝ່ ມີການແຕ້ມເສັ້ນໃໝ່ ຈຸດທີ່ເປັນແລວເສັ້ນທາງເນາະ ເພິ່ນກໍຈະໄດ້ໃສ່ກ່ຽວກັບແນວກັ້ນເນາະ ຄືດັ່ງທີ່ທຸກທ່ານເຫັນຢູ່ນີ້ເນາະ. ກ່ອນໜ້ານີ້ລະແມ່ນເພິ່ນໄດ້ມີການຂະຫຍາຍເນາະ ເອົາອອກໄປຕື່ມເນາະ ກ່ຽວກັບຂອບທາງນັ້ນ ແລ້ວກະບາງຈຸດຈັ່ງຊີ້ຫັ້ນນະ ເພິ່ນກະມີການປັບປຸງໃໝ່ ໃສ່ໄຟແດງ. ນີ້ດຽວຂ້າພະເຈົ້າອອກໄປທາງດ້ານໜ້າເນາະ ດຽວຈະພາທຸກທ່ານໄປເບິ່ງຈຸດໃໝ່ຕື່ມອີກໜ້ອຍໜຶ່ງເນາະ. ເຊິ່ງປັດຈຸບັນບໍ່ສະເພາະຕັ້ງແຕ່ຢູ່ໃນພື້ນທີ່ຈຸດທີ່ເປັນແລວເນາະ ຂອງລົດເມ BRT ລວມເຖິງພື້ນທີ່ສາທາລະນະເນາະ ສວນສາທາລະນະ ເສັ້ນທາງອ້ອມຮອບຕ່າງໆ ໃນພື້ນທີ່ຂອງນະຄອນຫຼວງວຽງຈັນເນາະ ເພິ່ນກໍໄດ້ມີການປູຢາງໃໝ່ ແລ້ວກໍມີການແຕ້ມເສັ້ນໃໝ່ ແລ້ວກໍໃສ່ໄຟອຳນາດໃໝ່ເນາະ ຈຸດທີ່ເປັນສາມແຍກສີ່ແຍກເນາະ ໂດຍສະເພາະເສັ້ນທາງຂອບເຂດໃນພື້ນທີ່ຈຸດນີ້ນີ້ ເພິ່ນກໍຈະໄດ້ມີການປັບປຸງໃໝ່ເນາະ. ແລ້ວຢູ່ຈຸດທາງດ້ານໜ້າ ທີ່ເປັນສີ່ແຍກຂອງຕະຫຼາດເຊົ້າຈັ່ງຊີ້ເນາະ ເພິ່ນກໍໄດ້ມີການຂະຫຍາຍອອກຕື່ມເນາະ. ອັນນີ້ກໍຄືຈະເປັນອີກໜຶ່ງເສັ້ນທາງນີ້ ແຕ່ກ່ອນມັນກໍຈະມີເຄີບເນາະ ຟາກທາງດ້ານທີ່ຂ້າພະເຈົ້າຂັບຢູ່ນີ້ ແຕ່ວ່າເພິ່ນເອົາເຄີບອອກລະ ແລ້ວເພິ່ນກໍໄດ້ນຳເປັນແທ່ງອັນສີສົ້ມກັບສີເຫຼືອງມາໃສ່ແທນ. ແລະ ໃນຟາກທາງດ້ານຂອງຄົນຍ່າງ ເພິ່ນກໍໄດ້ເອົາເປັນແທ່ງເຫຼັກເນາະ ມາກັ້ນເອົາໄວ້ນັ້ນເອງເນາະ ເພື່ອໜຶ່ງກໍຄືກັນໃນການຈອດລົດນັ້ນເອງເນາະ ອີກຢ່າງໜຶ່ງກໍໃຫ້ເປັນທາງຄົນຍ່າງໂດຍສະເພາະເລີຍ. ແລະ ທາງດ້ານໜ້ານີ້ກໍຈະແມ່ນເປັນສະຖານີຂອງ BRT ທີ່ເປັນສະຖານີຕະຫຼາດເຊົ້າເນາະທຸກທ່ານ. ນີ້ເຮົາແນມໄປ ເຮົາກໍຈະເຫັນມີບັນຍາກາດອີກແບບໜຶ່ງເນາະ. ປັດຈຸບັນນີ້ຖືໄດ້ວ່າເບິ່ງຫຼາຍໆມຸມ ຫຼາຍໆຈຸດເນາະ ຂອງນະຄອນຫຼວງວຽງຈັນໃນປັດຈຸບັນ ການປັບປຸງ ການຂະຫຍາຍຕ່າງໆ ຈັ່ງຊີ້ ກໍຖືໄດ້ວ່າມີການເພີ່ມໄປຫຼາຍໆຈຸດນັ້ນເອງເນາະ. ຄືດັ່ງທີ່ທຸກທ່ານເຫັນນີ້ແລ້ວເນາະວ່າ ຫຼາຍໆສະຖານີເນາະ ຂອງ BRT ຈັ່ງຊີ້ ເພິ່ນກໍສ້າງສຳເລັດໄປແລ້ວເນາະ ແລ້ວກໍໄດ້ໃສ່ກ່ຽວກັບສິ່ງອຳນວຍຄວາມສະດວກເນາະ ການຕິດຕັ້ງກ້ອງວົງຈອນຈັ່ງຊີ້ ກໍຈະໃສ່ໄປແລ້ວເນາະ. ຄືຈຸດຫວ່າງກີ້ນີ້ແຫຼະເນາະ ກໍຄືບັນຫາໃນທີ່ຜ່ານມາ ເພິ່ນກໍໄດ້ມີລົດເນາະ ຈອດຊື້ເຄື່ອງ ຈອດອັນນັ້ນຕ່າງໆ ກໍເຮັດໃຫ້ຖະໜົນມັນແຄບລົງ. ອັນນີ້ກໍຄືຈະແມ່ນເປັນແລວເນາະ ຂອງລົດເມ BRT ເນາະ ທີ່ມາກໍຄືຈະແມ່ນ ແລ່ນຕາມນີ້ເນາະ ກໍຈະບໍ່ໄດ້ເຂົ້າຢູ່ໃນສ່ວນຂອງເສັ້ນທາງທີ່ເອີ້ນວ່າຖະໜົນລ້ານຊ້າງເນາະ ຈະລຽບເສັ້ນທາງເສັ້ນນີ້ ແລ້ວກໍອອກໄປໃສ່ໃນສ່ວນຂອງປະຕູໄຊນັ້ນເອງເນາະ ທາງດ້ານຂ້າງຂອງຫ້ອງການປົກຄອງນະຄອນຫຼວງວຽງຈັນນັ້ນເອງ. ທາງອອກໄປຊື່ພຸ້ນກໍຈະແມ່ນອອກໄປໃສ່ທາດຫຼວງໄດ້ຄືກັນເນາະ. ໃນຂອບເຂດຂອງນະຄອນຫຼວງວຽງຈັນຈັ່ງຊີ້ ມັນກໍຈະບໍ່ໄດ້ກວ້າງບໍ່ໄດ້ໄກອີ່ຫຍັງຫຼາຍເນາະ ແຕ່ວ່າຄືດັ່ງທີ່ທຸກທ່ານເຫັນນັ້ນແຫຼະເນາະວ່າ ເສັ້ນທາງໃນນະຄອນຫຼວງວຽງຈັນກໍບໍ່ຖືໄດ້ວ່າເປັນເສັ້ນທາງທີ່ວ່າກວ້າງຫຼາຍ ແລ້ວກໍບໍ່ຖືໄດ້ວ່າເປັນເສັ້ນທາງທີ່ຈະເອີ້ນວ່າແອອັດຂະໜາດນັ້ນເນາະ ແຕ່ມັນສາມາດທີ່ຈະຂັບລົດໄປໄດ້ ແຕ່ມັນຕ້ອງໃຊ້ເວລາແດ່ ແລ້ວແຮ່ງບວກກັບສະພາບປັດຈຸບັນນີ້ເນາະ ການນຳໃຊ້ຂອງລົດສ່ວນຕົວກໍແມ່ນເພີ່ມຂຶ້ນເນາະ ແລ້ວກໍຈະເຫັນໄດ້ວ່າໃນຫຼາຍໆຈຸດ ໃນຫຼາຍໆສະຖານທີ່ ການເພີ່ມການກໍ່ສ້າງຕຶກອາຄານກໍຈະແມ່ນເພີ່ມຂຶ້ນຕິກໆເລີຍໃນປັດຈຸບັນນີ້ ໂດຍສະເພາະແມ່ນເຂດແຖວໆເມືອງສີໂຄດຕະບອງເນາະ ແຖວໆແຄມຂອງທາງດ້ານນັ້ນຈະມີໂຄງການຫຼາຍໆໂຄງການເຂົ້າມາ. ທາງດ້ານຟາກຂອງທາງກ້ຳຂວາມືກໍຈະມີເປັນສະຖານີ BRT ເນາະ ໜ້າປະຕູໄຊນັ້ນເອງ. ຟາກທາງດ້ານຂາລົງເນາະ ຂາຂຶ້ນກໍຈະແມ່ນຢູ່ໃກ້ໆກັນກັບກົກຊຳສາເນາະ ເພິ່ນຈະບໍ່ໄດ້ສ້າງເປັນສະຖານີ ແຕ່ວ່າເພິ່ນຈະສ້າງເປັນຈຸດເນາະ ເພິ່ນຈະມີການແຕ້ມເປັນເສັ້ນສີຟ້າໃສ່ເນາະ ຈະບໍ່ໄດ້ເປັນສະຖານີແບບນີ້ເນາະ. ແຕ່ຈັ່ງໃດກໍຕາມເນາະ ກໍຕ້ອງໄດ້ເບິ່ງວ່າເພິ່ນຈະມີການປັບປ່ຽນແບບແຜນ ແລ້ວກໍມີການປັບປ່ຽນໃນຮູບແບບຂອງການນຳໃຊ້ເປັນແນວໃດ ເພາະເຖິງຢ່າງໃດເນາະ ໂຄງການມັນກໍດຳເນີນ ແລະ ເຮົາກໍຈະໄດ້ເຫັນໃນຮູບແບບເຕັມໃນປີ 2026 ເນາະ ວ່າຈະເປັນແນວໃດ ຫຼັງຈາກທີ່ໄດ້ສຳເລັດໃນສ່ວນຕ່າງໆເນາະ ທີ່ໄດ້ມີການແກ້ໄຂໃນສ່ວນທີ່ມີການສ້າງຫຍັງຕ່າງໆ ຈັ່ງຊີ້ຫັ້ນນະ ເຮົາກໍຈະໄດ້ເຫັນໃນໄວໆນີ້ເນາະ. ມື້ນີ້ກໍເປັນມື້ວັນທີ 22 ກັນແລ້ວເນາະ ອີກບໍ່ພໍເທົ່າໃດວັນກໍຈະສິ້ນສຸດປີ 2025 ເນາະ ກ້າວເຂົ້າສູ່ປີ 2026 ກັນແລ້ວເນາະ. ຖ້າຫາກວ່າທ່ານໃດທີ່ຈະມາທ່ຽວໃນນະຄອນຫຼວງວຽງຈັນ ກໍຈະເຫັນພາບບັນຍາກາດປະມານນີ້. ສ່ວນໃນທາງດ້ານໜ້າ ເພິ່ນກໍຈະມີການສ້າງໂຮງແຮມໃໝ່ ຈະເປັນໂຮງແຮມລະດັບ 5 ດາວໄດ້ເນາະ ທາງຈຸດນີ້ກໍຈະແມ່ນເກີດຂຶ້ນໃໝ່. ແຕ່ກ່ອນເຮົາກໍຈະແນມເຫັນເປັນພື້ນທີ່ໂລ່ງໆເລີຍເນາະ ປັດຈຸບັນນີ້ກໍສ້າງເສັ້ນທາງເສັ້ນນີ້ຄືກັນ ແຕ່ກ່ອນມັນກໍຈະມີເຄີບເນາະ ທີ່ເປັນແນວກັ້ນ ປັດຈຸບັນນີ້ເພິ່ນກໍໄດ້ນຳອອກແລ້ວ. ຖືວ່າເຮົາຈະໄດ້ເຫັນ ຮູ້ສຶກວ່າຈະໄດ້ເຫັນເສັ້ນທາງທີ່ມັນກວ້າງຂຶ້ນຕື່ມ ແລ້ວກໍຮູ້ສຶກໄດ້ວ່າເຮົາຈະໄດ້ເຫັນອີກສີສັນ ແລ້ວກໍບັນຍາກາດໜຶ່ງເນາະ ໃນການເດີນທາງຢູ່ປະມານນີ້. ແຕ່ກ່ອນນີ້ຖືໄດ້ວ່າເສັ້ນທາງເສັ້ນນີ້ໃນໂມງເລັ່ງດ່ວນ ໂດຍສະເພາະແມ່ນໃນຊ່ວງຕອນແລງ ລົດນີ້ຖືວ່າຕິດຫຼາຍເດ້ ເພາະວ່າຈຸດນີ້ມັນຈະມີສະຖາບັນການສຶກສາເນາະ ແລ້ວໃນອະນາຄົດ ຟາກທາງກ້ຳຊ້າຍມືນີ້ ເພິ່ນກໍຈະມີການສ້າງກ່ຽວກັບສູນການຄ້າເພີ່ມຕື່ມເນາະ. ຂ້າພະເຈົ້າໄດ້ຍິນຄ່າວໆມາວ່າເປັນຂອງເມກາມາດເນາະ ກໍຄືຂອງຄົນລາວນັ້ນເອງເນາະ ແຕ່ວ່າຈະແມ່ນແທ້ຫຼືບໍ່ເນາະ ແຕ່ວ່າໄດ້ເຫັນຂ່າວອອກມາຄ່າວໆປະມານນັ້ນເນາະ ກໍຄືເຮົາກໍຈະໄດ້ເຫັນໃນຕາມສາຍທາງທົ່ວໆໄປ ກໍຈະເຫັນຮ້ານສະດວກຊື້ເນາະ ທີ່ເປັນກອກໆມາດນັ້ນເອງ. ອັນນີ້ມັນຈະເປັນເມກາມາດເນາະ ກໍຄືຢູ່ໃນເຄືອຂອງກຸ່ມບໍລິສັດຄົນລາວນັ້ນເອງເດີທຸກທ່ານ. ອັນນີ້ຈະແມ່ນເປັນອີກຕຶກໜຶ່ງທີ່ເພິ່ນສ້າງຢູ່ ກໍເປັນຂອງບໍລິສັດເນາະ ຂອງປະກັນໄພໃນນະຄອນຫຼວງວຽງຈັນຂອງເຮົານັ້ນເອງ. ນີ້ກໍຄືຊິເປັນປະມານນີ້ເນາະທຸກທ່ານ ຈະໄດ້ເສັ້ນທາງທີ່ວ່າໂລ່ງຂຶ້ນຕື່ມ ກວ້າງຂຶ້ນຕື່ມເນາະ ເສັ້ນທາງທີ່ວ່າມັນສະດວກຂຶ້ນຕື່ມ. ມັນກໍຈະ ຖ້າວ່າເຮົາຫຼົບກັນໄດ້ເນາະ ມັນກໍຈະຫຼົບໄດ້ ເພາະວ່າມັນຈະບໍ່ມີແນວກັ້ນລະເດ້ ມັນກໍຈະຫຼີກກັນໄດ້. ເຮົາຈະເຫັນພຽງແຕ່ວ່າຢູ່ໃນຈຸດໃກ້ໆກັບສະຖານີນະ ເພິ່ນກັ້ນເອົາໄວ້ເນາະ. ອັນນີ້ກໍຄືເປັນອີກໜຶ່ງວິດີໂອເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ຮັບຊົມ ແລ້ວກໍເປັນອີກໜຶ່ງວິດີໂອເນາະ ທີ່ນຳມາອັບເດດຂ່າວໆເນາະ ທີ່ເກີດຂຶ້ນ ແລ້ວກໍການປ່ຽນແປງໃນຂອງໂຄງການທີ່ເອີ້ນວ່າເປັນໂປຣເຈັກໜຶ່ງເນາະ ທີ່ມີຫຼາຍໆທ່ານໃຫ້ຄວາມສົນໃຈ ແລ້ວກໍເປັນອີກໜຶ່ງໂຄງການເນາະ ທີ່ຈະມີໃນປັດຈຸບັນນີ້ ແລ້ວກໍລວມເຖິງໃນອະນາຄົດ ການທີ່ຈະນຳເອົາລົດສາທາລະນະເນາະ ເຂົ້າມານຳໃຊ້ໃນບ້ານເຮົາ ເພື່ອອຳນວຍຄວາມສະດວກໃນການເດີນທາງຂອງຜູ້ຄົນເນາະ ທີ່ຈະເດີນທາງເຂົ້າມາໃນຕົວເມືອງນັ້ນເອງ. ແລະ ໃນອະນາຄົດ ຂ້າພະເຈົ້າຫວັງວ່າ ຫຼັງຈາກທີ່ເພິ່ນມີການປັບປຸງແລ້ວເນາະ ກໍຈະໄດ້ນຳໃຊ້ເພີ່ມສິ່ງອຳນວຍຄວາມສະດວກໃນການເດີນທາງເຂົ້າມາເນາະ. ສິ່ງທີ່ສຳຄັນກໍຄືການທີ່ເຮົານຳໃຊ້ລົດສາທາລະນະນີ້ແຫຼະເນາະ ມັນກໍເປັນສິ່ງທີ່ດີ ເພາະວ່າໜຶ່ງປະຢັດ ສອງມາແລ້ວ ລົດໜຶ່ງຄັນນີ້ສາມາດບັນຈຸຜູ້ໂດຍສານໄດ້ 20 30 40 ກວ່າຄົນເນາະ. ຖ້າວ່າເຮົາປຽບທຽບເປັນລົດສ່ວນຕົວກໍຈະແມ່ນ ຄົນໜຶ່ງຕໍ່ຄັນໜຶ່ງເລີຍແຫຼະເນາະ ໄລ່ຊະເລີຍ ກໍຄືຊິແມ່ນ 40 ຄັນເນາະ ປຽບທຽບກໍຖືວ່າປະຢັດຫຼາຍເດີ. ທ່ານໃດເນາະ ຢາກຈະນຳສະເໜີເພີ່ມເຕີມ ຫຼືວ່າມີຂໍ້ມູນຈຸດໃດເນາະ ທີ່ຂ້າພະເຈົ້ານຳສະເໜີໄປຜິດພາດປະການໃດໃນການນຳສະເໜີ ວາຈາໃດເນາະ ທີ່ບໍ່ຖືກບໍ່ຕ້ອງ ສາມາດແນະນຳ ແລ້ວກໍຕິຊົມເຂົ້າມາເພີ່ມເຕີມໄດ້ ຫຼືຢາກຈະໃຫ້ຂ້າພະເຈົ້າພາທຸກທ່ານໄປເບິ່ງຈຸດໃດຕື່ມ ກ່ອນທີ່ຈະສິ້ນສຸດປີ 2025 ເນາະ ກ້າວເຂົ້າສູ່ປີ 2026 ຍັງອີກບໍ່ພໍເທົ່າໃດວັນມານີ້